ເຮົາຈະມາແກ້ຕໍ່ຂໍ້ທີ 13 ເນາະ ຮູ້ວ່າ A ຂີດ B ຂີດເທົ່າກັບສີ່ເທື່ອຂອງ AB ແລະ S ຂີດເທົ່າກັບສີ່ S ແລ້ວແມ່ນຮູບຈິງ ຖ້າວ່າຮູບລວມກໍຄືກັນເນາະ A ຂີດ B ຂີດເທົ່າກັບສີ່ເທື່ອຂອງ AB ແລ້ວເຮົາຈະວາງ x ແມ່ນທີ່ຕັ້ງຂອງຮູບເລີຍວັດຖຸເນາະ ຊຶ່ງວ່າ x ຂີດເທົ່າກັບສີ່ x ແລະເຮົາຈະສູດໜຶ່ງສ່ວນ x ເທົ່າກັບໜຶ່ງສ່ວນໃຫ້ s ບວກໃຫ້ໜຶ່ງສ່ວນ s ຂີດ ເປັນຮູບຈິງເນາະ ຂໍໃຫ້ມີຮູບຈິງ ແລ້ວເຮົາຈະໄດ້ຢູ່ໜຶ່ງສ່ວນ x ເທົ່າກັບຫ້າສ່ວນໃຫ້ສີ່ s ເນາະ ເພາະວ່າເຮົາແທນຄ່າເອົາ s ຂີດນີ້ຈະເທົ່າຢູ່ສີ່ s ນີ້ຈະໄດ້ເອົາເປັນສົມຜົນທີໜຶ່ງ ກໍລະນີຮູບລວມເນາະ ແລ້ວຈະສູດໜຶ່ງສ່ວນ x ເທົ່າກັບໜຶ່ງສ່ວນ x ບວກໃຫ້ໜຶ່ງສ່ວນ x ຂີດ ເພາະວ່າ x ນີ້ເຮົາຈະວາງເປັນເອົາຂອງຮູບເລີຍວັດຖຸເນາະ ເຮົາຈະແທນ x ຂີດເທົ່າກັບວ່າສີ່ x ແລ້ວເຮົາຈະໄດ້ເນາະ ໜຶ່ງສ່ວນ x ເທົ່າກັບສາມສ່ວນໃຫ້ສີ່ x ເຮົາເປັນສົມຜົນທີສອງ ແລ້ວເອົາສົມຜົນທີໜຶ່ງເຂົ້າສົມຜົນທີສອງ ຈະໄດ້ຫ້າສ່ວນສີ່ s ເທົ່າກັບສາມສ່ວນໃຫ້ສີ່ x ຄູນໄຂວ້ເນາະ ຈະໄດ້ຫ້າ x ເທົ່າກັບສາມ s ຊຶ່ງວ່າ x ນີ້ຈະເທົ່າກັບ s ລົບ 10 ເນາະ ກໍຄືເຮົາຍ້າຍມາ 10 ຫົວໜ່ວຍເນາະ ແທນຄ່າເຂົ້າ ສຸດທ້າຍ s ຈະໄດ້ 25 ຊັງຕີແມັດເນາະ ຫຼືວ່າ s ເທົ່າກັບ 25 ຊັງຕີແມັດ ແລ້ວຈາກສົມຜົນທີໜຶ່ງ ແລ້ວເຮົາຈະແທນ s ນີ້ເຂົ້າ ສີ່ຄູນໃຫ້ 25 ສ່ວນຫ້າ ແລ້ວຂັດຫ້າອອກ ແລ້ວຈະໄດ້ສີ່ຫ້າ 20 ຈະໄດ້ 20 ຊັງຕີແມັດ ສຸດທ້າຍ f ຫຼືວ່າໄລຍະສູງເທົ່າກັບ 20 ຊັງຕີແມັດເນາະ. ສຳລັບຂໍ້ທີ 13 ກໍສິ້ນສຸດພຽງເທົ່ານີ້ເນາະ ຂໍຂອບໃຈ.